ການກໍ່ສ້າງປັບປຸງຖະໜົນເສດຖາທິລາດ ແຕ່ສີ່ແຍກໄຟແດງວັດອິນແປງ ໄປຮອດຫໍພະແກ້ວ ພວມຂຸ້ນຂ້ຽວໃນການກໍ່ສ້າງ ເພື່ອຈະໃຫ້ສຳເລັດກ່ອນປີໃໝ່ລາວທີ່ວ່າຈະມາເຖິງນີ້. ທີມງານໂຄງການກໍ່ສ້າງໄດ້ໃຫ້ສຳພາດຕໍ່ນັກຂ່າວວິທະຍຸກະຈາຍສຽງແຫ່ງຊາດລາວ ກ່ຽວກັບການກໍ່ສ້າງປັບປຸງຖະໜົນເສດຖາທິລາດ ແຕ່ສີ່ແຍກໄຟແດງວັດອິນແປງ ໄປຮອດຫໍພະແກ້ວ ຊຶ່ງມີຄວາມຍາວປະມານ 600 ແມັດ, ໂດຍຈະໃຫ້ສຳເລັດເທເບຕົງໜ້າທາງກ່ອນປີໃໝ່ລາວທີ່ຈະມາເຖິງນີ້ ເພື່ອອຳນວຍຄວາມສະດວກໃຫ້ແກ່ການສະເຫຼີມສະຫຼອງປີໃໝ່ລາວຢູ່ພາຍໃນນະຄອນຫຼວງວຽງຈັນ. ທາງເສັ້ນນີ້ນີ້ແມ່ນ ຕາມຊື່ທີ່ອອກແບບແມ່ນເອີ້ນວ່າທາງຊິດມໍເນາະ ຈະມີຄວາມຍາວປະມານ 600 ແມັດ, ຊຶ່ງປັດຈຸບັນນີ້ໂຕທີ່ເຮົາເປີດໜ້າທາງນີ້ຖືວ່າຢູ່ປະມານ 250 ແມັດ, ຊຶ່ງເຮົາມີຄວາມທີ່ຈະເຮັດໃຫ້ມັນແລ້ວນີ້ນະ ກ່ອນປີໃໝ່ລາວ ເພາະຊ່ວງນີ້ນີ້ປະມານທິດນີ້ຈະໄດ້ເລີ່ມປັບປຸງວ່າໃຫ້ໄດ້ຕຽມເທເບຕົງໃຫ້ມັນແລ້ວກ່ອນປີໃໝ່ລາວ ແລ້ວກະຈະໃຫ້ເຮັດຄວາມຮຽບຮ້ອຍສະອາດກ່ອນປີໃໝ່ລາວ ສາມາດເພິ່ນນຳໃຊ້ເພື່ອວ່າວຽກເພິ່ນຈະແຫ່ນາງສັງຂອກສັງຂານບໍ່ຫັ້ນນະ. ແລ້ວບັດນີ້ວຽກເຮົານີ້ ຊຶ່ງຜ່ານມານີ້ມັນມີຫຼາຍຢ່າງເຮັດໃຫ້ມັນລ່າຊ້າ ແຕ່ວ່າກະບໍ່ມີບັນຫາ ຊຶ່ງເຮົາໄດ້ເອົາຜູ້ຮັບເໝົາ ຊຶ່ງມີຄວາມສາມາດທີ່ຈະເຂົ້າມາປັບປຸງແຜນ ແລ້ວກະນຳທີມເຂົ້າມາໃຫ້ຫຼາຍຂຶ້ນ ໃຫ້ມັນແລ້ວຕາມກຳນົດການ ຊຶ່ງຈະຈັດຕັ້ງປະຕິບັດໃຫ້ມັນໄດ້ຕາມແຜນ ໂດຍທີ່ວ່າຕາມແຜນເຮົານີ້ເພິ່ນໃຫ້ແລ້ວພາຍໃນທ້າຍເດືອນ 7 ແຕ່ວ່າເພິ່ນໃຫ້ແລ້ວສຳເລັດແທ້ໆແມ່ນກ່ອນເດືອນ 7 ກໍຄືທ້າຍເດືອນ 6 ອີກເດືອນໜຶ່ງແມ່ນຈະມີການມອບຮັບເກັບກຳຄວາມຮຽບຮ້ອຍຫັ້ນ. ການປັບປຸງເສັ້ນທາງສາຍນີ້ເປັນທາງໃຈກາງຕົວເມືອງນະຄອນຫຼວງວຽງຈັນ, ຊຶ່ງນອກຈາກຈະເປັນການພັດທະນາພື້ນຖານໂຄງລ່າງຄົມມະນາຄົມແລ້ວ, ຍັງເປັນການຮອງຮັບໃຫ້ແກ່ການແລ່ນລົດເມດ່ວນ BRT ອີກດ້ວຍ. ນອກນັ້ນ, ເພື່ອເຮັດໃຫ້ທິວທັດຕົວເມືອງນະຄອນຫຼວງວຽງຈັນມີຄວາມສວຍງາມ, ແມ່ນໂຄງການກໍ່ສ້າງໄດ້ເອົາສາຍໄຟລົງພື້ນດິນທັງໝົດ. ບໍລິສັດເຂົາເໝົາວັນຟໍມູລາເນາະ, ຈຸດຫຼັກໆກໍຄືເຮົາຊິເລີ່ມແຕ່ສີ່ແຍກໄຟແດງອິນແປງນີ້ ກໍມາຮອດຢູ່ແຖວທະນາຄານ LDB ນີ້. ອັນນີ້ເຮົາກໍຊິເຮັດໃຫ້ມັນໄດ້ຕາມແຜນ ຄືທາງທີ່ປຶກສາເພິ່ນລາຍງານເນາະ. ແລະ ຈຸດທີສອງຕໍ່ໄປກໍຄືຢູ່ຈຸດຊ່ວງຫ້ອງການຈະລາຈອນເນາະ, ກໍຊິໃຫ້ມັນທັນ ເພື່ອບໍ່ຢາກໃຫ້ມັນມີຄວາມຫຍຸ້ງຍາກ. ລະບົບສາຍຟືນສາຍໄຟ ທໍ່ນ້ຳຕ່າງໆນີ້ເດ ມີການຈັດວາງຈັດແຈງຈັ່ງໃດທ່ານ? ເຈົ້າ, ເລື່ອງນີ້ກໍມີແຕ່ວ່າທາງຊ່ຽວຊານທາງແບບເພິ່ນກໍໄດ້ອອກແບບມາ, ເພິ່ນກໍຊິຈັດຈ້າງເລື່ອງສາຍໄຟໃຫ້ຢູ່ໃນລະບົບຂອບເຂດການກໍ່ສ້າງເຮົານີ້ ແຕ່ຢູ່ເມືອງນອກໄງ ເຈົ້າ. ເຈົ້າ ຈະວາງຢູ່ພື້ນດິນເບິດບໍ່ທ່ານ? ເຈົ້າ ເຈົ້າ ວາງພື້ນດິນເບິດ ເຈົ້າ. ເຈົ້າ ແລະ ສຳລັບເສັ້ນທາງນີ້ ຫຼາຍທ່ານກໍສົນໃຈວ່າມີແຕ່ສະເພາະລົດເມ BRT ເຮົາບໍ ຫຼືວ່າມີລົດອື່ນສາມາດມາແລ່ນຮ່ວມໄດ້? ອັນນີ້ບໍ່ແມ່ນສະເພາະລົດອື່ນກໍສາມາດແລ່ນຮ່ວມໄດ້ຄືກັນເນາະ, ໂດຍຕາມນີ້ ອັນນີ້ຮະ ຈະອີງໃສ່ຂໍ້ມູນເລື່ອງການອອກແບບເລີຍ ເຈົ້າ. ເຈົ້າ ມັນມີທາງສະເພາະ ຕົວຢ່າງວ່າ BRT ແລະ ລົດທົ່ວໄປສາມາດນຳໃຊ້ໄດ້. ເຈົ້າ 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 ສາມາດແລ່ນໄດ້ສະດວກສອງຂ້າງເລີຍ ເຈົ້າ. ຂ້າພະເຈົ້າກໍຊິເລັ່ງໃຫ້ມັນທັນກໍ່ສ້າງຕາມທີ່ແບບທາງໂຄງການເພິ່ນໄດ້ວາງມາຕາມແຜນເນາະ. ອັນໃດເລັ່ງ ພວກຂ້າພະເຈົ້າກໍຊິມີແຜນຊິເຮັດໃຫ້ມັນກາງຄືນກໍຊິໄດ້ເຮັດເນາະ. ອັນນີ້ກໍໜຶ່ງ ກໍສຳຄັນກໍເລື່ອງຄວາມປອດໄພ ກາງຄືນພວກເຮົາກໍເນັ້ນໜັກ ບໍ່ວ່າແຕ່ກາງຄືນກາງເວັນ ພວກເຮົາກໍຈະເອົາໃຈໃສ່ ໂຕນີ້ເປັນບັນຫາສຳຄັນ. ກໍຝາກເຕືອນທາງຜູ້ຂັບຂີ່ເນາະ ກໍພວກເຮົາກຳລັງກໍ່ສ້າງ ກໍໄປມາໃຫ້ລະມັດລະວັງເນາະ. ພວກເຮົາກໍມີປ້າຍຢູ່ ຫຼຸດຜ່ອນຄວາມໄວເດີ ເພື່ອບໍ່ຢາກໃຫ້ມັນເກີດອຸບັດຕິເຫດ. ກໍໃຫ້ທາງພໍ່ແມ່ປະຊາຊົນເຫັນໃຈພວກເຮົານຳ ເຈົ້າ ຄ່ອຍໄປຄ່ອຍມາ ເຈົ້າ. ສຳລັບການກໍ່ສ້າງປັບປຸງເສັ້ນທາງສາຍນີ້ ກໍຄືຖະໜົນເສດຖາທິລາດ ແຕ່ສີ່ແຍກໄຟແດງວັດອິນແປງ ໄປຮອດຫໍພະແກ້ວ ແມ່ນຈະໃຫ້ສຳເລັດທັງໝົດ ແລະ ມອບຮັບໂຄງການບໍ່ໃຫ້ເກີນເດືອນກໍລະກົດຂອງປີນີ້. ຂໍຂອບໃຈພາບຈາກວິທະຍຸກະຈາຍສຽງແຫ່ງຊາດລາວ.